ສະບາຍດີ ມື້ນີ້ມີເວລາອອກມາຫາຢູ່ຫາກິນຄືເກົ່າ ມາແກ້ແຄ້ນຈາກຄລິບທີ່ແລ້ວເນາະ ເຮົາໄດ້ຍິງແຕ່ນົກນ້ອຍຕົວດຽວ. ມື້ນີ້ເປົ້າໝາຍເຮົາຊິໄປເບິ່ງຕົ້ນໝາກໄຮ ຕົ້ນໝາກໄຮເຮົາໄປຄລິບກ່ອນໆຫັ້ນ ແຕ່ບໍ່ແມ່ນໄປກົກນັ້ນເນາະ ໄປຕົ້ນທີມງານ ທີມງານເອົາລູກແມັກໄປນັ່ງ ບໍ່ທັນໄດ້ຍິງນົກ ແຕ່ວ່າໄລຍະທາງໄກ ຍ່າງປະມານ 3 ຊົ່ວໂມງ ຈຳເປັນລະ ມັນບໍ່ມີຕົ້ນໝາກໃຫ້ເຮົາໄປຍິງ ໄກກໍໄດ້ໄປ. ມານຳອ້າຍສອງຄົນມື້ນີ້ ທີມງານຜູ້ເຫັນຕົ້ນໝາກໄຮຫັ້ນບໍ່ໄດ້ມາຊ້ຳ ບໍ່ຮູ້ວ່າຊິໄປຊອກເຫັນບໍ່ກໍໄຮຫັ້ນ ແຕ່ກໍຊິໄປເລາະ ເຮົາຮູ້ຈຸດອັນຢູ່ແຖວບໍລິເວນນັ້ນເນາະ ຈຶ່ງໄປຊອກເບິ່ງ ແລ້ວກໍຊິຊອກຕົ້ນແຖວຕາມທາງແດ່ ຖ້າມີຕາມທາງກໍຊິຍິງຢູ່ຕາມທາງເລີຍ. ເປັນຈັ່ງໃດຕິດຕາມໄປນຳກັນເນາະ ມານັ່ງພັກຜ່ອນ ຖ້າອ້າຍເພິ່ນຂຶ້ນມາ ຫາຂຶ້ນພູທຳອິດ. ຕົ້ນນັ້ນທີ່ແມ່ນຕ່ຳໆໜຶ່ງ ອັນທີມງານໄປຍິງເນາະ ປະມານ 10 ປາຍແມັດນີ້ແຫຼະ ເອົາລູກແມັກຍິງນົກເປົ້າກໍຍັງຖືກເນາະ ເປີດລົມເຮົາສະບາຍແລ້ວ ຄັນຕ່ຳໆສ່ຳຫັ້ນນະ. ໂອເຄ ຊິຍ່າງຂຶ້ນເພິ່ນກ່ອນເນາະ ມີຫຍັງກໍຊິຖ່າຍໃຫ້ເບິ່ງ. ຍ່າງຕາມທາງແລ້ວມາເຈີຕົ້ນໄຮຕົ້ນນີ້ເນາະ ສຸກງ່າດຽວ ແຕ່ວ່າເປັນໝາກໄຮແຂງໆຢູ່ ຍັງບໍ່ຮອດເປົ້າໝາຍເຮົາ. ເບິ່ງກໍຄືບໍ່ມີນົກນີ້. ໂອ້ ໝາກໄຮຍາມນີ້ບໍ່ຮູ້ວ່າເປັນຫຍັງເນາະ ເລີ່ມລະ ເລີ່ມນົກບໍ່ຢາກເຂົ້າປານໃດລະ. ອາໄສແຕ່ຍິງກະຮອກຍາມນີ້ ມີໝາກໄຮໃຫຍ່ໆ ນັ່ງຍິງກະຮອກໄດ້ເລື່ອງຢູ່ ແຕ່ວ່າໂຕນົກບໍ່ຢາກໄດ້ເລື່ອງປານໃດ ບໍ່ຄ່ອຍຢາກເຂົ້າປານໃດ. ຊິນັ່ງເບິ່ງຈັກ 10 ນາທີ ແລ້ວກໍຊິຍ່າງຂຶ້ນຕໍ່ເນາະ ຂຶ້ນໄປຫາເປົ້າໝາຍເຮົາ. ມັນສຸກແຕ່ງ່າດຽວເນາະ ນັ່ງ 10 ນາທີບໍ່ເຫັນໂຕນົກ ແຕ່ວ່າເຫັນໂຕກະຮອກມາເລີຍ ຫຼືວ່າມີກະຮອກບໍ່ວະ ນີ້ເນາະ ເຮົາຍິງຕົກລະ ບໍ່ໄດ້ຕິດສະໂຄບ ເພາະວ່າຍັງອັນນັ້ນຊື່ໆນີ້ເນາະ ເປັນຮອກດິກ ໜ້າຈະມີກະຮອກຢູ່ ມັນເປັນສະເລີມແນວນີ້. ຈັ່ງໃດກະ ຢ່າ ເປົ້າໝາຍໄປເບິ່ງຕົ້ນນັ້ນກ່ອນ ເຂົາບໍ່ມີຫຍັງແທ້ ເຮົາຈະກັບມານັ່ງກະຍິງກະຮອກຕົ້ນນີ້ ແຕ່ວ່າໃຫ້ອ້າຍລອງມານັ່ງຕົງນີ້ ກໍໜ້າຈະໄດ້ຍິງກະຮອກ. ຮອດແລ້ວເນາະ ຕົ້ນໝາກໄຮຕົ້ນນີ້ ເກືອບຕາຍ ໂສຊິມາຮອດ ອອກແຕ່ເຊົ້າ ຮອດພີ້ຈົນ 12 ໂມງ ເຄິ່ງມື້ເລີຍ. ຮອດສວຍສ່ຳນີ້ພັດນົກຂຶ້ນໝົດລະ. ຄັນມີເວລານອນຍິງກາງຄືນນີ້ ໂອ້ ຕື່ນເຊົ້າມາຍິງເຕັມທີ່ເລີຍນົກນີ້ເນາະ ໝາກໄຮກຳລັງແດງຄັກ. ໂອເຄ ດຽວຕິດສະໂຄບ ແລ້ວຈະຍິງໃຫ້ເບິ່ງ. ຮຽບຮ້ອຍເນາະ. ໂອ້ຍ ນົກກໍອຶດຂະໜາດ ມີຮອດນົກຍິງ. ຍິງນົກຕົກອັນສອງໂຕເນາະ ນົກຊາດແລະເຈັບ ຍັງບໍ່ໄດ້ໄປຊອກ. ນົກອ້ອຍກັບນົກຫອນເນາະ ແຕ່ວ່າໄປເອົາມາລະ. ຍັງງຶດວ່ານົກບໍ່ມີອະ ມາໃຫ້ຄັກປານນີ້. ເປັນນຳຍາມນີ້ແດ່ເນາະ ຄັນວ່າຍາມມັນເດືອນ 11 ເດືອນ 10 11 12 ເດືອນ 1 ນີ້ ໂອເຄຢູ່ເລື່ອງນົກນະ ແຕ່ວ່າຊ່ວງນີ້ມັນເດືອນ 3 ນະ ນົກກໍບໍ່ຢາກເຂົ້າປານໃດ. ຈຳເປັນລະ ໄດ້ນັ່ງນີ້ລະ ໄດ້ສ່ຳໃດກໍເອົາເນາະ. ມາເອົານົກສວນຮອກເນາະ ຕົກລົງໄປລຸ່ມ. ມັນຢູ່ສັນພູເນາະ ອາວສັນຢູ່ ບໍ່ຮູ້ວ່າຊິມີກະຮອກເຂົ້າມາໃຫ້ເຮົາຍິງບໍ່ນີ້. ນົກກໍບໍ່ມີ ກະຮອກກໍບໍ່ມີ ຕາຍແທ້ມື້ນີ້. ຍ່າງມາເຄິ່ງມື້ພຸ້ນ ກໍໄຮຕົ້ນນີ້. ເກັບມາເນາະ ນົກສວນຮອກ. ເມື່ອກີ້ນີ້ຍິງລູກເປົ້າເນາະ ໂອ້ໂຫ ມັນຖືກຢູ່ງ່າຜາ. ໃຄແຕ່ຊອກເຫັນເນາະ ນຳໄປເອົາເກືອບຕາຍເລີຍ. ໃຫຍ່ດີຂະໜາດນົກເປົ້ານະ ຕຸ້ຍດີຂະໜາດເນາະ. ໂອ້ ບໍ່ໄດ້ຍິງຮອກກໍຍິງນົກເປົ້າກໍໂອເຄລະ. ຖ້າໄດ້ຍິງສອງສາມບາດນີ້ກໍຊິມ່ວນ. ໂອເຄ ດຽວຊິນັ່ງກ່ອນ. ຕອນນີ້ກໍປະມານ 4 ໂມງ. ຮຽບຮ້ອຍເນາະ ນົກເປົ້າອີກໂຕໜຶ່ງ. ເມື່ອກີ້ນີ້ຍິງນົກເປົ້າຢູ່ງ່ານີ້ເນາະ ຕົກລົງໄປສະເຫຼີມ ຖືວ່າໄປເອົາມາລະ. ເປັນນົກເປົ້າແນວເກົ່າເນາະ ອາວໃຫຍ່ຢູ່ ແຕ່ຍອມແຕ່ອັນດຽວ ເຮົາມາປ່ານີ້ ເທື່ອໃດກໍເຈີແຕ່ລົມ ບໍ່ຮູ້ເປັນອີ່ຫຍັງ. ມັນເປັນນຳໂຕເຮົາຢູ່ສັນແດ່ບໍ່? ຕົ້ນອ້າຍລາວນັ່ງກະລົມຄ່ອຍໆແລ້ວວ່າ ຂອງເຮົາພັດແຮງ ເອົາແຮງວ່າ ຍາມໃດກໍຊິບໍ່ໄດ້ຍິງກະຮອກຈັກເທື່ອເນາະ ແຄມມາແລ້ວ. ຫວັງວ່າຈະຢຸດໃຫ້ເນາະ ໃກ້ຊິຮອດ 5 ໂມງແລ້ວຕອນນີ້ກະ. ຕອນນີ້ກະ 6 ໂມງແລ້ວເນາະ ຄືຊິບໍ່ມີກະຮອກເຂົ້າ. ມັນຢູ່ສັນພູແລ້ວລົມໂພດ ກະຮອກມັນບໍ່ມັກລົມປານໃດ. ດຽວຊິນັ່ງຈົນຄ່ຳເນາະ ຄັນບໍ່ມີຫຍັງກະຊິສະຫຼຸບຜົນງານໃຫ້ເບິ່ງເນາະ. ໂອເຄ ຄ່ຳແລ້ວເນາະ. ຄິດວ່າຊິບໍ່ໄດ້ຍິງກະຮອກ ແຕ່ກະໄດ້ຍິງຢູ່. ກະຮອກມາປະມານ 6 ໂມງເຄິ່ງແຫຼະ ມືດໆ ແລ້ວຄ່ອຍມາ. ບໍ່ໄດ້ຕິດສະໂຄບຍິງໃຫ້ເບິ່ງຊ້ຳ. ຍິງກະຮອກຕົກຫ້າໂຕເນາະ ດຽວຊິລົງໄປເກັບເບິ່ງວ່າຊິໄດ້ຈັກໂຕ. ໄປຊອກມາເນາະ ໂອ້ ບໍ່ເຫັນໂຕໜຶ່ງ ຕົກຫ້າໂຕບໍ່ເຫັນໂຕໜຶ່ງ. ໂຕທຳອິດຊ້ຳເນາະ ຮອກເບົາບໍ່ເຫັນໂຕທຳອິດ ໂອ້ ເສຍດາຍຂະໜາດເນາະ. ໄປຊອກມາແລ້ວ ໄດ້ແຕ່ສີ່ໂຕ ໄດ້ຫ້າໂຕ ເຮົາຍິງມື້ເຊົ້ານີ້. ນົກກໍປະມານ ໄດ້ນົກເປົ້າສອງໂຕ ແລ້ວກໍນົກນ້ອຍປະມານສີ່ຫ້າໂຕເນາະ. ດຽວຊິເອົາອອກມາໃຫ້ເບິ່ງເນາະ ເອົາເບິ່ງ ກໍໃຫ້ເບິ່ງໄກໆ ໜ້ອຍໜຶ່ງເນາະ. ເນາະ ຜົນງານເຮົາມື້ນີ້ ໄດ້ກະຮອກຫ້າໂຕ ແລ້ວນົກເປົ້າ ນົກຈະລົກໂຕໜຶ່ງ ແລະ ນົກກັນສ່ວນຮອກໂຕໜຶ່ງ ນົກນ້ອຍປະມານຫ້າຫົກໂຕ. ເສຍດາຍຮອກເບົາ ຕົກຢູ່ແຖວນີ້ແຫຼະ ແຕ່ວ່າຊອກບໍ່ເຫັນ. ໃຫ້ເບິ່ງແຕ່ຊ່ຳນີ້ເນາະ. ອໍ ຕົກຄັກບໍ່ຄັກ ໂຕນີ້ ໂຕບາດທຳອິດຮອກເບົາ ຄືວ່າຕົກລົງນີ້ເລີຍ ວ່າຊອກບໍ່ເຫັນ ເມື່ອຍຊອກແລ້ວກໍບໍ່ເຫັນ. ຖ້າມາລົງຕົກແຖວນີ້ ເຮົາຟັງສຽງຕົກກໍບໍ່ເຫັນມັນແລ່ນໄປທາງໃດນະ ຄືວ່າຕາຍຄັກຢູ່. ໂອ້ຍ ວ່າ ອ້າຍກໍບໍ່ໄດ້ ອ້າຍກໍໄດ້ກະຮອກໂຕດຽວ ອ້າຍນະ. ດຽວຊິຍ່າງລົງໄປຫາເພິ່ນ ແລ້ວກໍຊິເລາະກ້ານເມືອເລີຍ. ຖ້າເຫັນໄດ້ໂຕຫຍັງກໍຊິຖ່າຍໃຫ້ເບິ່ງເນາະ ຖ້າບໍ່ໄດ້ໂຕຫຍັງກໍຊິປິດຄລິບຊ່ຳນີ້. ເຮົາຜູ້ດຽວເຮົາມາກະ ຜົນງານເຮົາກໍໝານຢູ່ ຜົນງານເຮົານະ.